ສະບາຍດີແຄປ້ອມ, ມື້ນີ້ເຮົາຊິມາເລີ່ມໂປຣເຈັກເນາະ. ໂປຣເຈັກນີ້ເຮົາກໍຕັ້ງຊື່ມາເຫິງແລ້ວເນາະ, ນັ້ນກໍຄືການເກັບເງິນໃຫ້ໄດ້ 10 ລ້ານຕໍ່ 30 ມື້ເນາະ ຫຼືວ່າ 1 ເດືອນນັ້ນເອງ. ກໍມາລຸ້ນນຳດຽວວ່າຊິເຮັດໄດ້ຫຼືບໍ່. ເງິນເກັບ 10 ລ້ານນີ້ ເຮົາຈະບໍ່ລວມຄ່າໃຊ້ຈ່າຍ ຄ່າກິນຄ່າຢູ່ເລີເນາະ, ຄ່າກິນຄ່າຢູ່ເລີ ເຮົາຈະຫັກອອກເໝິດ. ສະເພາະເງິນເກັບລ້ວນໆນີ້ ໃຫ້ເຫຼືອ 10 ລ້ານ ກໍເປັນອັນເລີທີ່ວ່າຄ່ອນຂ້າງທີ່ຈະຍາກເຕີບເນາະ. ທຸລະກິດທີ່ເຮົາຊິເຮັດໄປຂາຍກໍຄືຂະໜົມເນາະ, ໄປຂາຍຕາມທ້ອງຕະຫຼາດ. ຖາມວ່າຫຼາຍບໍ່ ເງິນ 10 ລ້ານຕໍ່ເດືອນນີ້? ບາງຄົນກໍອາດຈະບໍ່ຫຼາຍເນາະ, ແຕ່ສຳລັບເຮົາກໍອາດຈະຝຶກຄວາມອົດທົນ ແລະກໍວິໄນໃນການເກັບເງິນເນາະ. ກັນກໍນັ່ງຄິດໄລ່ເຊີ 30 ມື້ເນາະ, 30 ມື້ເຮົາພັກໄປ 4 ມື້ ເພາະອາທິດໜຶ່ງເຮົາພັກ 1 ມື້, ມັນກໍຊິຕົກຢູ່ປະມານມື້ໜຶ່ງ 400,000 ກີບນັ້ນແຫຼະ. ແຕ່ວ່າການໄປຂາຍຂະໜົມນີ້ ມື້ເລີຝົນຕົກ ຫຼືວ່າຮ້ອນແຮງ ກໍຊິບໍ່ໄດ້ຂາຍເອປານເລີເນາະ, ເພາະວ່າຄົນບໍ່ມາເລາະຕະຫຼາດຫຼາຍ. ມັນກໍຂຶ້ນກັບປັດເຈີຫຼາຍໆແນວເນາະ, ເຮົາກໍຄາດການບໍ່ໄດ້ ເພາະວ່າເລື່ອງຂອງອັນທຳມະຊາດ ຟ້າຝົນຕົກ ຫຼືວ່າອາກາດຮ້ອນເກີນໄປ. ມາລຸ້ນໄປນຳດຽວເບິ່ງວ່າກັນຊິເຮັດສຳເລັດຫຼືບໍ່ ຫຼືວ່າຊິລົ້ມເຫຼວກາງຕາງເນາະ. ໂປຣເຈັກນີ້ກໍຊິເປັນຄວາມທ້າທາຍແລກເນາະ, ເຮົາກໍຊິເຮັດແບບວ່າເພື່ອເຮັດຄລິບ ເພື່ອວ່າເຕືອນໂຕເອງວ່າໃຫ້ມັນສຳເລັດຈັກອັນຈັກແນວເລີຍເນາະ. ດຽວເຮົາກໍຊິຖ່າຍຄລິບເປັນ EP EP ເພື່ອລາຍງານຄວາມຄືບໜ້າວ່າເຮົາຊິສາມາດເຮັດໄດ້ບໍ່. ຫຼັງຈາກທີ່ວ່າກັນໄປຂາຍເຄື່ອງມາ ເຮົາກໍຊິມາຄິດໄລ່ຫັກລົບຕົບໜີ້ ຄ່າກິນຄ່າຢາກຄ່າເລີຮຽບຮ້ອຍແລ້ວ ເຮົາກໍຊິມາເບິ່ງວ່າກຳໄລສ່ວນທີ່ວ່າເຫຼືອຈາກຄ່າກິນຄ່າຢູ່ນັ້ນ ມັນຊິເຫຼືອຕໍ່ເລີ. ມື້ນີ້ກໍປະສົບຄວາມສຳເລັດໄປອີກໜຶ່ງມື້ເນາະ, ເປັນມື້ເລີ່ມຕົ້ນທີ່ຄ່ອນຂ້າງດີເນາະ, ເພາະວ່າເຮົາເຫຼືອເງິນຢູ່ 400,000 ປາຍ. ແລ້ວເຮົາກໍຊິຈົດບັນທຶກທຸກລາຍລະອຽດເນາະ, ເພາະວ່າເຮົາຊິຊອກໂຕອັນກະປຸກໝູກະປຸກເລີມາເຊີໄວ້ ເພື່ອວ່າໃຫ້ມັນໃຊ້ຈ່າຍຄ່ອນຂ້າງຍາກ ຈັ່ງເອົາຢາກ. ກໍຂອບມົກຂອບເຈີທຸກຄົນທີ່ວ່າມາຕິດຕາມຮັບຟັງ ແລ້ວກໍມາລຸ້ນໄປນຳດຽວວ່າມັນຊິປະສົບຜົນສຳເລັດຫຼືບໍ່, ໄປລຸ້ນນຳ EP ຕໍ່ໄປ.